ນະ ມະນຸດທຸກຄົນນີ້ຈະມີຄວາມມົວເມົາຢູ່ສາມຢ່າງ, ມົວເມົາໃນຄວາມໜຸ່ມສາວ, ມົວເມົາໃນຄວາມບໍ່ມີໂລກ, ມົວເມົາໃນຊີວິດ, ມີຢູ່ສາມຢ່າງນີ້. ມົວເມົາໃນຄວາມໜຸ່ມສາວເປັນຈັ່ງໃດ? ເຮົາເຂົ້າໃຈວ່າໂຕເອງນີ້ຍັງໜຸ່ມຍັງສາວ, ຄົງຊິບໍ່ເປັນອີ່ຫຍັງງ່າຍ, ຄົງຊິບໍ່ເຈັບບໍ່ໄຂ້ບໍ່ປ່ວຍ ບໍ່ເປັນອີ່ຫຍັງງ່າຍ. ເມື່ອໂຕເອງມົວເມົາໃນຄວາມເປັນໜຸ່ມເປັນສາວ ກະທຳໃຫ້ເຮົານີ້ເກີດຄວາມປະໝາດ. ແຕ່ວ່າຢ່າລືມວ່າ ຄວາມເຈັບ ຄວາມໄຂ້ ຄວາມເຈັບປ່ວຍນັ້ນ ມັນມີຢູ່ຕະຫຼອດເວລາ, ບໍ່ຈຳກັດເວລາ, ບໍ່ບອກມື້ວັນເວລາ. ຖ້າໂທລະສັບນີ້ນະ ຖ້າວ່າມັນແບັດເບິດນີ້ມັນເຕືອນເນາະ, ຖ້າວ່າເງິນເບິດມັນກໍຈະແຈ້ງຂໍ້ຄວາມ SMS ເນາະ, ເງິນຂອງທ່ານນີ້ເບິດແລ້ວ. ແຕ່ວ່າອາຍຸຂອງເຮົານີ້ ມັນບໍ່ໄດ້ບອກເດ້ ວ່າອາຍຸຂອງເຮົານີ້ຊິເບິດມື້ໃດ, ຊິເປັນອີ່ຫຍັງກໍບໍ່ຮູ້ຈັກເດ້. ເພິ່ນກ່າວໄວ້ໃນວິສຸດທິມັກວ່າ ຊີວິຕັງ ພະຍາທິກາໂລ ຈະ ເທຫະນິເຄປະນັງຄະຕິ ອະນິມິດຕະຕານະນາຍະເຣ. ແປວ່າສິ່ງທີ່ມະນຸດບໍ່ສາມາດທີ່ຈະຮູ້ໄວ້ລ່ວງໜ້າ, ບໍ່ມີນິມິດ, ບໍ່ມີເຄື່ອງໝາຍ, ມີຢູ່ຫ້າປະການ. ໜຶ່ງ, ຊີວິດນີ້ຈະຕາຍມື້ໃດກໍບໍ່ຮູ້, ໂລກຈະເກີດແກ່ເຮົາມື້ໃດກໍບໍ່ຮູ້, ຄວາມເຈັບໄຂ້ໄດ້ປ່ວຍກໍບໍ່ຮູ້ຈັກເດ້, ເວລາຕາຍກໍບໍ່ຮູ້ຈັກ, ບໍ່ວ່າຊິເປັນກາງຄືນກາງເວັນ, ຕອນຄ່ຳຕອນຈະແຈ້ງ ກໍບໍ່ຮູ້ຈັກອີກ. ເທຫະນິເຄປະນັງ, ຊິຕາຍບ່ອນໃດກໍບໍ່ຮູ້, ເຮົາຈະຕາຍຢູ່ໝ່ອງໃດກໍບໍ່ຮູ້. ຄຳວ່າເທຫະນິເຄປະນັງ ພາສາບາລີແປວ່າ ການທອດຖິ້ມຮ່າງກາຍນີ້ ຢູ່ໝ່ອງໃດກໍບໍ່ຮູ້, ຊິເປັນໂຮງໝໍ, ຢູ່ເຮືອນ, ຢູ່ໄຮ່, ຢູ່ນາ, ຢູ່ວັດ, ໃສກໍບໍ່ຮູ້ຈັກ ແມ່ອອກ. ຄະຕິ, ເມື່ອຕາຍໄປແລ້ວຈະເກີດເປັນຫຍັງກໍບໍ່ຮູ້ອີກ. ຈະເກີດເປັນຄົນ ຫຼືວ່າຈະເກີດເປັນເທວະດາ, ຈະເກີດເປັນສັດ, ຈະເກີດໃນນະລົກ ກໍບໍ່ຮູ້ຈັກ. ຫ້າສິ່ງເຫຼົ່ານີ້ເພິ່ນວ່າມະນຸດເຮົາບໍ່ສາມາດທີ່ຈະຮູ້ລ່ວງໜ້າໄດ້, ເພາະມັນບໍ່ມີເຄື່ອງໝາຍ, ບໍ່ມີນິມິດ, ບໍ່ໄດ້ບອກລ່ວງໜ້າເດີ. ຫ້າຢ່າງ, ຊີວິດຈະຕາຍມື້ໃດກໍບໍ່ຮູ້, ພະຍາດຈະເກີດແກ່ເຮົາມື້ໃດກໍບໍ່ຮູ້ຈັກ, ເວລາຕາຍຈະເປັນກາງເວັນກາງຄືນ, ຕອນເຊົ້າຕອນຄ່ຳກໍບໍ່ຮູ້, ຕາຍແລ້ວໄປຕາຍຢູ່ໃສກໍບໍ່ຮູ້ຈັກ, ຈະຕາຍຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນກໍບໍ່ຮູ້ຈັກ, ເມື່ອຕາຍໄປແລ້ວຈະໄປເກີດເປັນຫຍັງກໍບໍ່ຮູ້ຈັກອີກ. ອັນນີ້ເພິ່ນເວົ້າວ່າສິ່ງທີ່ມະນຸດບໍ່ຮູ້ຈັກ. ເພາະສະນັ້ນແລ້ວຈຶ່ງບອກວ່າບໍ່ຄວນມົວເມົາປະໝາດໃນຄວາມໜຸ່ມສາວ. ບາງຄົນບໍ່ຢາກເຮັດບຸນກຸສົນຕອນທີ່ຍັງເປັນໜຸ່ມເປັນສາວ, ຍັງມີເຫື່ອມີແຮງນະ, ພໍໄປໄດ້ມາໄດ້ສະດວກສະບາຍ. ເຂົາມີຄວາມຄິດຈັ່ງໃດ? ກໍມີຄວາມຄິດວ່າ ເຮົາຍັງໜຸ່ມຢູ່, ຍັງແໜ້ນຢູ່, ຍັງສາວຢູ່, ຊິໄປຕອນນີ້ບໍ່ໄດ້ດອກ, ດຽວເຂົາຈະຫາວ່າໄປມັກພະມັກເນນ. ເປັນໜຸ່ມເປັນສາວເຂົາກໍຊິຈ້ອງມອງ, ໂອ້ຍ ທຳທ່າຄືກະແດະ ເຂົ້າໄປວັດໄປວາຕັ້ງແຕ່ນ້ອຍ. ເຂົາກໍຊິມອງແບບນັ້ນອີ່ຫຼີເດ້. ແລ້ວຄົນເຮົາກໍຕີລາຄາຄົນແບບນັ້ນເປັນສັດສ່ວນຫຼາຍ. ເຫັນເຂົາເຈົ້າໄປວັດຕັ້ງແຕ່ໜຸ່ມເປັນສາວ ກໍມອງໃນດ້ານບໍ່ດີ ແລະ ຈ້ອງມອງ ແລະ ບໍ່ແມ່ນໄປຫຼໍ່ພະຫຼໍ່ເນນບໍ່ຈັກນະ, ຊິມີຄວາມຄິດໂລດ. ແຕ່ຄວາມຈິງແລ້ວບໍ່ແມ່ນ, ການເຮັດບຸນກຸສົນເປັນໜ້າທີ່ຂອງທຸກຄົນ. ທຸກຄົນໃດ໋, ບໍ່ແມ່ນວ່າເປັນໜ້າທີ່ຂອງຜູ້ເຖົ້າເດ້, ມັນເປັນໜ້າທີ່ຂອງທຸກຄົນທີ່ຈະຕ້ອງເຮັດ. ເພາະສະນັ້ນ ຢ່າມົວເມົາໃນຄວາມໜຸ່ມສາວ. ເພາະສະນັ້ນ ເຮົາຈະກາຍເປັນຄົນປະໝາດ, ຈະຄິດວ່າເຮົາບໍ່ແກ່. ອັນທີ່ຈິງເຮົາແກ່ໄດ໋ແມ່ອອກເດີ. ເຮົາສ່ອງກະຈົກເບິ່ງຍາມໃດນະ, ໂອ້ ຜົມກູກໍຍັງງາມຢູ່ເນາະ, ໜ້າຕາຜິວພັນກໍສະສວຍ, ບໍ່ຢ່ອນບໍ່ຍານ, ຍັງຕຶງຢູ່, ຮູບຮ່າງໜ້າຕາສັນສ່ວນກະຈົບກະງາມຢູ່. ເຮົາກໍຊິມອງແບບນັ້ນ, ແຕ່ຄວາມຈິງແລ້ວມັນແກ່ຢູ່ເດ້. ມັນແກ່ໄປໃນໂຕຂອງມັນ, ມັນມີຄວາມເຖົ້າ, ມີຄວາມແກ່ຢູ່ໃນໂຕຂອງມັນ. ເວລາເຮົາເຫັນໜ້າກັນ, ເຮົາຈະຖາມກັນວ່າ ແມ່ຕູ້, ພໍ່ຕູ້, ທ້າວ, ນາງ, ເຈົ້າໄດ້ຈັກປີແລ້ວ? ບໍ່ແມ່ນວ່າເຮົາໄດ້ໃດ໋, ເຮົາເສຍໄປ. ເກີດ 10 ປີກໍໝາຍຄວາມວ່າເຮົາຕາຍໄປແລ້ວ 10 ປີ. ເກີດ 20 ປີກໍໝາຍຄວາມວ່າເຮົາຕາຍໄປແລ້ວ 20 ປີ. ເກີດມາ 30 ປີກໍໝາຍເຮົາຕາຍໄປແລ້ວ 30 ປີ. ເກີດ 40 ປີ ເຮົາກໍຕາຍໄປແລ້ວ 40 ປີ, ແຕ່ວ່າສ່ວນທີ່ເຫຼືອບໍ່ຮູ້ຈັກ. ເຮົາເສຍໄປເດ້ ບໍ່ແມ່ນໄດ້ມາ. ອາຍຸຂອງເຮົາເບິດໄປ ເບິດໄປ ເບິດໄປ. ມື້ນີ້ເບິດສ່ຳນີ້ ມື້ໜ້າເບິດໄປ ເບິດໄປ ເບິດໄປ. ຊີວິດຂອງເຮົາຕັ້ງຢູ່ເທິງເສັ້ນດ້າຍ ເໝືອນຕົ້ນໄມ້ໃກ້ຝັ່ງ ລໍຄວາມນ້ຳທີ່ຈະເຊາະເຈື່ອນໄປ. ຊີວິດຂອງເຮົາກໍຄືກັນ ເຮົາລໍຄວາມຕາຍຕອນນີ້ນະ. ມັນເບິດໄປທຸກວິນາທີ ທຸກຊົ່ວໂມງ ທຸກວັນ ທຸກເດືອນ ທຸກປີ. ເຮົາເຄີຍຖາມຕົວເອງວ່າ ຊີວິດຂອງເຮົານີ້ຍັງເຫຼືອເທົ່າໃດ? ມີເຮົາເຄີຍຖາມຕົວເອງບໍ່? ບໍ່ເຄີຍຖາມ. ກັບມານີ້ຖາມຕົວເອງເດີ ສ່ອງກະຈົກແລ້ວກໍຍິ້ມໃສ່ເຈົ້າຂອງວ່າ ເຈົ້າຍັງເຫຼືອເທົ່າໃດ? ແລ້ວກັບໄປນອນຕີລັງກາເບິ່ງ ເອົາມືຄ້ຳໜ້າຜາກເບິ່ງ ເຮົາຍັງເຫຼືອເທົ່າໃດແລ້ວນີ້? ເຮົາຊິມາມົວເມົາ ມາຫຼິ້ນ ມານອນ ມາກິນ ມາທ່ຽວຢູ່ແບບນີ້ບໍ່ໄດ້ເດ້. ຈັກໜ້ອຍກໍຊິຕາຍແລ້ວນີ້ນະ. ເຮົາເຕືອນຢູ່ແບບນີ້ແມ່ອອກເດີ. ເພາະສະນັ້ນແລ້ວ ເຮົາມົວເມົາໃນຄວາມໜຸ່ມສາວນີ້ແຫຼະແມ່ອອກເດີ. ແຕ່ສ່ວນຫຼາຍມົວເມົາກັບການຫຼິ້ນ ມົວເມົາກັບການກິນ ມົວເມົາກັບການນອນ. ແຕ່ລະມື້ເຮົາເສຍເວລາກັບການນອນແມ່ອອກ. ນອນນີ້ຈັກຊົ່ວໂມງມື້ໜຶ່ງ? ກາງຄືນບໍ່ຕ່ຳກວ່າລະ 5 ຊົ່ວໂມງ 6 ຊົ່ວໂມງ 7 ຊົ່ວໂມງ 8 ຊົ່ວໂມງ. ນອນຫຼາຍໂພດ. ກິນນີ້ກໍບາງຄົນກໍ ໂອ້ໂຫ ກິນເບິດມື້. ຖ້າມີງານດອງ ງານແຕ່ງ ງານອີ່ຫຍັງກໍແລ້ວແຕ່ລະ ໄປຂ້າງົວຂ້າຄວາຍກິນ ເປີດເພງກິນບຶມໆໆ ເບິດມື້ກໍກິນໄດ້. ເສຍເວລາກັບການກິນ ເສຍເວລາກັບການຫຼິ້ນ. ບາດນີ້ໄປທ່ຽວ ໄປເຂົ້າຜັບເຂົ້າບາ ໄປຫຼິ້ນນຳໝູ່ນຳຄູ່ ນຳຜູ້ບ່າວຜູ້ສາວນັ້ນນີ້ ເຮົາເສຍເວລາກັບສິ່ງນັ້ນເປັນສັດສ່ວນຫຼາຍ. ແຕ່ວ່າເວລາໃນການເຮັດບຸນກຸສົນບາດນີ້ມີໜ້ອຍເດ້ເນາະ ໜ້ອຍໆ. ເວລາເຂົາເຈົ້າເອົາເດີ ມາໄຫວ້ພະເດີ ໄຫວ້ພະເດີ ເຂົາເຈົ້າຂາບປຶບປັບ ປຶບປັບ ປຶບປັບ ຍັງລົມກັນເຊີຍຢູ່. ມື້ໜຶ່ງບໍ່ຮູ້ວ່າໃຈທີ່ເປັນບຸນແທ້ໆນີ້ຈັກຫຼາຍປານໃດ. ຂາບເດີ ຂາບເດີ ຍັງບໍ່ຂາບ ຍັງລົມຫັນໜ້າໃສ່ກັນເຊີຍ. ເອົາ ຮັບສິນເດີ ຮັບສິນເດີ ຮັບສິນ ຍັງເຊີຍຢູ່. ຟັງເທດເດີ ຟັງເທດເດີ ຍັງລົມກັນຢູ່. ແລ້ວໃຈທີ່ເຮົາເປັນບຸນກຸສົນແທ້ໆນີ້ ຈັກວິນາທີ ຈັກນາທີມື້ໜຶ່ງຫັ້ນນະ ເຮົາເຮັດບຸນແຕ່ລະເທື່ອນະ ເຮົາເຄີຍຕັ້ງຄຳຖາມກັບຕົວເອງບໍ່? ເຮົາມາປະຕິບັດທຳນີ້ກໍມາຖາມຕົວເອງຕອນນັ້ນລະແມ່ອອກ. ຢູ່ເຮືອນເຮົາບໍ່ຄ່ອຍໄດ້ຖາມດອກ ມາຢູ່ວັດນີ້ຖາມຕົວເອງເດ້ບາດ. ມາປະຕິບັດທຳນີ້ກໍເຮົາມາສຶກສາຕົວເອງເດ້. ເອົາກະຈົກສ່ອງເງົາຕົວເອງ. ເອົາ ຢູ່ເຮືອນມີບໍ່? ບໍ່ເຫັນ. ເຮົາບໍ່ເຫັນພຶດຕິກຳຂອງຕົວເອງດອກ ບໍ່ເຫັນເລີຍ. ແຕ່ມາວັດນີ້ຈຶ່ງຈະເຫັນ. ຕ້ອງມີຄົນມາຊີ້ໂທດໃຫ້ເຫັນ, ຕ້ອງມີຄົນມາເວົ້າ ຈຶ່ງຈະຮູ້ຈະເຫັນ ຈັ່ງເຫັນໂທດຕົວເອງເນາະ. ເອີ້ນວ່າຄວາມມົວເມົາໃນຄວາມໜຸ່ມສາວ, ມົວເມົາກັບການຫຼິ້ນ, ມົວເມົາກັບການທ່ຽວ, ມົວເມົາກັບການນອນ. ປະການທີສອງ ມົວເມົາໃນຄວາມບໍ່ມີໂລກ. ຖ້າວ່າເຮົາບໍ່ເຄີຍເຈັບໄຂ້ໄດ້ປ່ວຍ, ບໍ່ເຄີຍເປັນຫຍັງ, ຢູ່ຊື່ໆ ບໍ່ມີໂລກໄພໄຂ້ເຈັບອີ່ຫຍັງນີ້, ເຮົາກໍຊິປະໝາດ, ເຮົາຊິຄິດວ່າສຸຂະພາບຂອງເຮົາແຂງແຮງທົນທານນະ, ອົດໄດ້ທົນໄດ້, ທຳໃຫ້ເກີດຄວາມປະໝາດຄືກັນແມ່ອອກ. ແຕ່ຖ້າວ່າເຮົາເຫັນຕົວເອງຫັ້ນນະ ບໍ່ມີໂລກ ບໍ່ມີໄພອີ່ຫຍັງຕ່າງໆນີ້, ເຮົາຈະບໍ່ຄ່ອຍໃສ່ໃຈເລື່ອງສຸຂະພາບປານໃດ. ຄົນທີ່ເຂົາເຈົ້າເປັນເບົາຫວານ, ເປັນມະເຮັງ ຫຼືເປັນອີ່ຫຍັງກໍແລ້ວແຕ່ກ່ຽວກັບສຸຂະພາບເນາະ, ເຈັບນັ້ນເຈັບນີ້ນີ້, ເຂົາຈະຮູ້ສຶກວ່າຖະໜອມສຸຂະພາບແທ້ໆເດ້. ຈະໃສ່ໃຈເລື່ອງກິນເລື່ອງນອນ, ເບິ່ງອາຫານການກິນຕ່າງໆ ອີ່ຫຍັງຕ່າງໆ, ເຂົາຈະໃສ່ໃຈໃນເລື່ອງນີ້. ເພາະສະນັ້ນແລ້ວ ເຮົາບໍ່ມີໂລກນີ້ກໍທຳໃຫ້ປະໝາດແມ່ອອກ. ຄົນບາງຄົນທີ່ເຂົາເຈົ້າເຈັບອອດໆແອດໆນີ້ ໂອ້ຍ ເຂົາເຈົ້າມື້ໃດເນາະຊິຫາຍເນາະ, ມື້ໃດຊີວິດມັນຈະພົ້ນເນາະ. ມັນກະທຳໃຫ້ເຂົາເຈົ້າໃສ່ໃຈໃນເລື່ອງຊີວິດ, ໃສ່ໃຈເລື່ອງຄວາມບໍ່ປະໝາດ. ແຕ່ຖ້າວ່າບໍ່ໄດ້ເປັນອີ່ຫຍັງນີ້ກະທຳໃຫ້ມົວເມົາປະໝາດ ຫຼົງຕົວເອງຢູ່ຕະຫຼອດ. ເຮົາບໍ່ເຖົ້າງ່າຍດອກ, ບໍ່ຕາຍງ່າຍດອກ, ເຮົາຍັງບໍ່ເປັນອີ່ຫຍັງດອກ, ເຮົາກະແຂງແຮງຢູ່. ເຮົາກະຊິມອງແບບນັ້ນອີ່ຫຼີເດ້. ເພິ່ນເວົ້ານັ້ນນະຄືຄວາມມົວເມົາ. ຄູ່ມື້ນີ້ເຮົາກິນເຫຼົ້າ ກິນຢາ ກິນນ້ຳກະທ່ອມເນາະ. ອັນຟາ ຄູ່ມື້ມັນມີຢາໃໝ່ໆ, ນ້ຳກະທ່ອມນີ້ແທບຈະທຸກບ້ານ. ຢາບ້ານີ້ຖືວ່າລະບາດໜັກ, ແຕ່ວ່າກໍມອງວ່າເປັນເລື່ອງທຳມະດາແຫຼະຄູ່ມື້ນີ້. ບ້ານໃດກໍຂາຍຖືກໆ ແລະ ໜັກສຸດມາຢາລຸ້ນໃໝ່ ອັນຟາ ເມັດສີຟ້າ ເຂົາເຈົ້າກິນ ມັນຈະແຫ້ງກວ່າ. ກິນຫຼາຍເຂົ້າໃກ້ມັນຈະຫຼອນແມວ ຫຼອນ. ເດັກນ້ອຍເຂົາເຈົ້າກິນ ບໍ່ຫຼັບບໍ່ນອນ ກາງຄ່ຳກາງຄືນພາກັນໄປຕັດໄມ້ຕັດ ໂອ້ຍ ເບິດຄືນນະ. ໜ້າຕາຫຼອນໆ ແຕ່ລະຄົນກໍໄດ້ ມັນດຳ ມັນຄ້ຳ ມັນຈັກຈັ່ງໃດບອກບໍ່ຖືກນະ ປານວ່າເຫັນຜີເຜດກາງເວັນ. ເພາະສະນັ້ນແລ້ວ ເຮົາຕ້ອງໃສ່ໃຈເລື່ອງສຸຂະພາບນຳເນາະ ນີ້ ໃສ່ໃຈ. ແລະເຮົາບໍ່ເຈັບບໍ່ໄຂ້ບໍ່ປ່ວຍນີ້ກະບໍ່ໄດ້ໝາຍຄວາມວ່າເຮົາຈະບໍ່ຕາຍງ່າຍເດ້ແມ່ອອກ. ເພາະສະນັ້ນ ອັນນັ້ນນະຄືຄວາມມົວເມົາອີກປະເພດໜຶ່ງ. ບໍ່ວ່າເພດພາວະໃດກໍຄືກັນໃດ໋ ຖ້າເຮົາບໍ່ເຈັບບໍ່ໄຂ້ບໍ່ປ່ວຍບໍ່ເປັນອີ່ຫຍັງນີ້ ເຮົາກໍປະໝາດຄືກັນເນາະ. ຄືຂໍ້ທີສອງນີ້ ຄືຄວາມມົວເມົາໃນບໍ່ມີໂລກ. ປະການທີສາມ ມົວເມົາໃນຊີວິດເນາະ ໃນການໃຊ້ຊີວິດຂອງເຮົາ ກໍຄືວ່າເຮົາມົວເມົາກັບການໃຊ້ຊີວິດຈັ່ງໃດ? ມົວເມົາກັບການຫຼິ້ນ, ມົວເມົາກັບການທ່ຽວ, ມົວເມົາກັບການນອນ, ໃຊ້ຊີວິດໄປວັນໆ ເໝືອນກັບວ່າຊີວິດນີ້ບໍ່ຕາຍງ່າຍ, ເໝືອນກັບວ່າຕົວເອງມີເກົ້າຊີວິດ, ບໍ່ໃສ່ໃຈເລື່ອງວັດວາພະສາສະໜາ, ບໍ່ໃສ່ໃຈເລື່ອງບຸນເລື່ອງກຸສົນອີ່ຫຍັງຕ່າງໆນີ້ ປ່ອຍປະລະເລີຍ, ບໍ່ໃສ່ໃຈໃນເລື່ອງນີ້. ອັນນີ້ກໍເປັນຄວາມມົວເມົາຢ່າງໜຶ່ງໃນຊີວິດຂອງເຮົາ. ກໍຄືໝາຍຄວາມວ່າຕັ້ງແຕ່ເກີດມາຈົນຮອດມື້ຕາຍນີ້ ຄືບໍ່ໄດ້ໃສ່ໃຈເລື່ອງບຸນກຸສົນອີ່ຫຍັງເລີຍແມ່ອອກ. ກໍໝາຍຄວາມວ່າໃຊ້ຊີວິດເພື່ອລໍຄວາມຕາຍໄປວັນໆ. ອັນນີ້ຖືວ່າເກີດມາຊາດນີ້ນີ້ບໍ່ຄຸ້ມແມ່ອອກເດີ. ແຕ່ຖ້າເຮົາໃຊ້ຊີວິດແບບລໍຄວາມຕາຍ ມົວເມົາໄປວັນໆ, ມົວເມົາກັບລູກກັບຜົວກັບເມຍ, ມົວເມົາກັບໜ້າທີ່ການງານ, ມົວເມົາກັບການຫຼິ້ນກັບການທ່ຽວກັບການໃຊ້ຊີວິດອີ່ຫຍັງຕ່າງໆ ເກີດມາຊາດນີ້ເຮົາຈະກາຍເປັນຄົນທີ່ບໍ່ຄຸ້ມ, ໃຊ້ຊີວິດບໍ່ຄຸ້ມຄ່າ. ເມື່ອຕາຍໄປແລ້ວຈະເປັນຜູ້ທີ່ຖືກຕຳໜິຕິສິນນິນທາຈາກເຫຼົ່າເທບພະຍາດາທັງຫຼາຍ. ເພາະວ່າເຫຼົ່າເທບພະຍາດາທັງຫຼາຍເຂົາລັງກຽດບຸກຄົນຜູ້ປະໝາດ, ໃຊ້ຊີວິດຢ່າງປະໝາດມົວເມົາ. ເຂົາລັງກຽດ, ເຂົາບໍ່ມັກ, ເຂົາບໍ່ຕ້ອງການ. ແລະແມ່ອອກທັງຫຼາຍກໍຊິຮູ້ຈັກຕອນທີ່ເຮົາໄປລົງໃນນະລົກ, ເຮົາໄປເກີດເປັນເຜດອະສຸລະກາຍ ສັດເດຍລະສານ. ພໍສຳນຶກໄດ້ຕອນນັ້ນແຫຼະ. ໃນເປຕະວັດຖຸເພິ່ນເວົ້າໄວ້ເນາະ, ມີລູກເສດຖີສີ່ຄົນ. ລູກເສດຖີສີ່ຄົນນີ້ມີເງິນມີທອງ ຂອງກິນຂອງໃຊ້ບໍ່ອຶດບໍ່ຢາກ. ຊັບສົມບັດທີ່ມີຢູ່ຕອນນັ້ນ ໃຊ້ 100 ຊາດກໍບໍ່ເບິດ. ແຕ່ວ່າລູກເສດຖີສີ່ຄົນນີ້ໃຊ້ຊີວິດດ້ວຍຄວາມປະໝາດ. ແຕ່ລະມື້ນີ້ຈ້າງຄົນມາຟ້ອນມາລຳ, ຈ້າງຄົນມາດີດສີຕີເປົ່າ, ຈ້າງໃຫ້ເຂົາເຈົ້າເອົານ້ຳເຫຼົ້ານ້ຳຈັນ ຂອງດື່ມຂອງມຶນເມົາ ມີທຸກປະເພດເລີຍ ມາດື່ມມາກິນສັງສັນຢູ່ແບບນັ້ນ, ໃຊ້ຊີວິດຢູ່ແບບນັ້ນ 20,000 ປີ. ຕາຍໄປແລ້ວໄປໄໝ້ຢູ່ໃນນະລົກນີ້, ໄປໄໝ້ຢູ່ໃນນະລົກມະຫາເວຈີໂລຫະກຸມພີ, ນະລົກທີ່ເຜົາຄົນທີ່ປະໝາດ. ຫຼັງຈາກຕາຍໄປແລ້ວໄໝ້ຢູ່ນະລົກບາດນີ້, ໝໍ້ນະລົກນີ້ໃຫຍ່ແຮງ, 60,000 ປີຈຶ່ງໂຜ່ຫົວມາຄືໜຶ່ງ. ໂຜ່ຫົວຂຶ້ນມາແລ້ວກໍເລີຍຮ້ອງອອກມາວ່າ ໂອ້ຍ ຢາກລະບາຍ, ມັນໜັກ ມັນໜ່ວງ ມັນອັດອັ້ນຕັນໃຈແຮງ. ຢາກຈະປະກາດໃຫ້ຄົນທັງຫຼາຍຮູ້ວ່າ ຂ້າພະເຈົ້ານີ້ເປັນຄົນຊົ່ວຊ້າ, ໃຊ້ຊີວິດເພື່ອລໍຄວາມຕາຍໄປວັນໆ, ບໍ່ສ້າງບຸນກຸສົນອີ່ຫຍັງ, ໃຊ້ຊີວິດເພື່ອຢູ່ກິນໄປວັນໆ, ຕາຍໄປແລ້ວລົງນະລົກ. ມັນກໍສົມຄວນຢູ່, ຮ້ອງອອກມາ. ເຜດໂຕທີສອງກໍບອກວ່າ ໂອ້ຍ ສິ່ງທີ່ພວກເຮົາເຮັດໄວ້ມັນກໍສົມຄວນຢູ່, ບໍ່ເຄີຍເຮັດບຸນກຸສົນ ໃຫ້ທານ ຮັກສາສິນ ຂົນຂວາຍອີ່ຫຍັງເລີຍ, ເປັນຄົນຫູໜວກຕາບອດ. ເປັນຄົນຫູໜວກຕາບອດ ກໍເພາະວ່າບໍ່ໃສ່ໃຈເລື່ອງວັດວາພະສາສະໜາ, ເລື່ອງເຮັດບຸນກຸສົນນັ້ນນີ້, ບໍ່ໃສ່ໃຈອີ່ຫຍັງເລີຍ. ເມື່ອຕາຍໄປແລ້ວກໍລົງນະລົກນີ້ກໍສົມຄວນຢູ່. ຢາກຈະເວົ້າແບບແປນໆແດ່ ກໍສົມນ້ຳໜ້າເຈົ້າຂອງ. ເຜດໂຕທີສາມບອກວ່າ ໂອ້ຍ ຂ້າພະເຈົ້ານີ້ນະ ຂຶ້ນຈາກຂຸມນະລົກນີ້ແລ້ວ ກັບໄປມະນຸດແລ້ວ ຈະຕັ້ງໃຈເຮັດບຸນກຸສົນຢ່າງຄັກເລີຍ, ຈະໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ, ຈະເຮັດແບບສຸດອົກສຸດໃຈ. ເຜດໂຕທີສີ່ບອກວ່າ ໂອ້ຍ ຈັກມື້ໃດເຮົາຊິພົ້ນ? ເພາະເຮັດຫຍັງນະລົກນີ້ມັນໃຊ້ເວລານານ. ຄິດເບິ່ງແມ້ ຕົກຄັ້ງໜຶ່ງນະ 60,000 ປີຈຶ່ງໂຜ່ຫົວຂຶ້ນມາ. ແມ່ອອກກໍລອງຄິດເບິ່ງນະ. ອັນນີ້ກໍຄືກັນ ແມ່ອອກພໍ່ອອກທັງຫຼາຍ, ເຮົາ ຮົາມີໂອກາດໃນການເຮັດບຸນກຸສົນ ວັດວາພະສາສະໜາກໍມີ ຄູບາອາຈານຈັດງານປະພຶດປະຕິບັດທຳ ຢ່ານິ່ງນອນໃຈ. ມີໂອກາດໄດ້ຂົນຂວາຍບຸນກຸສົນອີ່ຫຍັງກໍເຮັດໂລດ ຟ້າວເຮັດ. ແຕ່ຖ້າເຮົາປ່ອຍປະລະເລີຍຊີວິດໄປວັນໆ ເພື່ອລໍຄວາມຕາຍນີ້ນະ ເຮົາຈະເສຍໃຈຕອນເມື່ອຕາຍເດີ ຈະເດືອດຮ້ອນໃຈ. ໂອກາດໃນການເຮັດບຸນກຸສົນນີ້ຈະບໍ່ແມ່ນວ່າຊິມີຕະຫຼອດ. ມັນມີບາງຄັ້ງບາງຄາວເທົ່ານັ້ນ ຈະມີໂອກາດໄດ້ເຮັດກຸສົນແບບນີ້. ເພາະສະນັ້ນແລ້ວກະເພິ່ນເວົ້າວ່າສາມຢ່າງນີ້ ມົວເມົາໃນຄວາມໜຸ່ມສາວ, ມົວເມົາໃນຄວາມບໍ່ມີໂລກ, ມົວເມົາໃນຊີວິດ ທຳໃຫ້ຄົນນີ້ປະໝາດ. ບາງຄົນຈົນວ່າຕ້ອງເປັນຜູ້ເຖົ້າເສຍກ່ອນຈຶ່ງລົງໄປລົງວັດ. ເປັນຈັ່ງໃດລະ ຜູ້ເຖົ້າລົງມານັ່ງວັດເຮັດຈັ່ງໃດລະ? ລຸກກະໂອຍ ນັ່ງກະໂອຍ ໄຫວ້ພະກະຊິເບິ່ງໂຕໜັງສືກະເບິ່ງຍາກ ຫູກະບໍ່ຄ່ອຍແຈ້ງ ຕາກະຟາງ ເຮັດຫຍັງກະຍາກແມ່ນບໍ່? ແຕ່ຖ້າເຮົາເປັນຍັງໜຸ່ມຍັງສາວມາປະຕິບັດທຳນີ້ ນັ່ງກະສະບາຍ ຊິນັ່ງເປັນຈັກຊົ່ວໂມງກະໄດ້ ຈະໄຫວ້ພະດົນປານໃດກະໄດ້. ແຕ່ຜູ້ເຖົ້າແລ້ວ ລຸກກະເອົາກົ້ນຂຶ້ນກ່ອນ ດີບໍ່ດີມີໄມ້ຄ້ອນເທົ້າເພາະ ແລະເຮັດສະດວກສະບາຍແລ້ວ ຜູ້ເຖົ້າເຮັດງ່າຍບໍ່ລະ? ຖ້າແມ່ອອກ ພໍ່ອອກແມ່ອອກຄົນໃດຄິດວ່າ ເຮົາເຖົ້າເສຍກ່ອນ ເຮົາຈັ່ງເຮັດບຸນກຸສົນ ຄິດຜິດ. ດີບໍ່ດີເຈົ້າອາດຈະບໍ່ໄດ້ເຮັດກະດອນກະໄດ້ ອາດຈະຕາຍກ່ອນກະໄດ້. ໂອ້ຍ ມື້ນັ້ນກ່ອນ ໂອ້ຍ ມື້ນີ້ບໍ່ເຮັດ ໂອ້ຍ ມື້ອື່ນກະໄດ້ດອກ ງານປະຕິບັດທຳມັນມີຕັ້ງຫຼາຍມື້ ມື້ອື່ນເສຍກ່ອນ. ພໍຮອດມື້ອື່ນ ໂອ້ຍ ມື້ຮືເສຍກ່ອນ ຮອດມື້ ມື້ອື່ນກ່ອນ ມື້ຖັດໄປ. ສຸດທ້າຍ ທ້າຍສຸດຕາຍກ່ອນ ບໍ່ໄດ້ເຮັດຈ້ອຍ. ເພາະວ່າຊີວິດເຮົາມັນບໍ່ໄດ້ໝັ້ນຄົງຂະໜາດນັ້ນເດ້ ມັນຕາຍໄດ້ຕະຫຼອດເວລາ ຄືເວົ້າຫັ້ນແຫຼະ. ເພາະສະນັ້ນແລ້ວ ກໍເຮົາທັງຫຼາຍກໍຢ່າມົວເມົາປະໝາດເດີ ມີບອກມີອອກ ໃຫ້ຕັ້ງຈິດຕັ້ງໃຈເຮັດບຸນກຸສົນ. ຢ່າງອື່ນຫາເງິນຫາຄຳກໍຫາຄືກັນ ແຕ່ວ່າບຸນກຸສົນກໍເຮັດຄືກັນ ເພາະວ່າມັນສຳຄັນເນາະ. ບຸນກຸສົນນີ້ສຳຄັນ ເປັນທີ່ຈັ້ງທີ່ເພິ່ງແກ່ເຮົາໃນໂລກນີ້ ແລະກໍໃນໂລກໜ້າພ້ອມນະ. ບຸນກຸສົນນີ້ຈະເປັນທີ່ຈັ້ງທີ່ເພິ່ງແກ່ເຮົາ. ຊັບສົມບັດທີ່ເຮົາຫາມາໄດ້ ບໍ່ເປັນເຮືອນ ເປັນຊານ ເປັນລົດຂີ່ ມີເງິນໃນກະເປົານັ້ນ ມັນໃຊ້ໃນສະເພາະໃນໂລກນີ້ເທົ່ານັ້ນ. ເມື່ອຕາຍໄປແລ້ວ ສິ່ງເຫຼົ່ານັ້ນກໍບໍ່ໄດ້ຕິດຕາມໂຕເຮົາໄປນຳດອກ. ເຮືອນກໍໄວ້ຄືເກົ່າ, ລົດກໍໄວ້ຄືເກົ່າ, ເງິນໃນກະເປົາກໍຖິ້ມໃຫ້ຄົນຢູ່ທາງຫຼັງ. ແຕ່ຖ້າວ່າຄົນຕາຍເບິດ, ສິ່ງຂອງເຫຼົ່ານັ້ນກໍຢູ່ແກ່ໂລກນີ້ແຫຼະ, ບໍ່ໄດ້ໄປໃສ, ບໍ່ມີໃຜເປັນເຈົ້າຂອງ. ແຕ່ບຸນກຸສົນທີ່ເຮົາທັງຫຼາຍເຮັດໄວ້ນະ ມັນຈະຕາມໄປທຸກພົບທຸກຊາດໄປບໍ່ຈົບບໍ່ສິ້ນໄດ໋ແມ່ອອກເດ້. ມັນເປັນລັກສະນະແບບນັ້ນ. ບຸນກຸສົນນີ້ໄປທຸກພົບທຸກຊາດເລີຍ. ເອົາ ກໍຖືວ່າພໍສົມຄວນແກ່ເວລາເນາະ. ຄູບາອາຈານກໍສັນເຂົ້າແລ້ວພໍດີແລ້ວ. ເອົາ ກໍຂໍອະນຸໂມທະນາສາທຸກັບຄູບາອາຈານອອກຕົນຍາດໂຍມ ຜູ້ທີ່ມາຂົນຂວາຍບຸນ ມາປະພຶດປະຕິບັດທຳ ມາໃສ່ບາດໃນມື້ນີ້. ຂໍບຸນເຫຼົ່ານັ້ນຈົ່ງເປັນເດຊະ ເປັນຄາລະວະປັດໄຈໃຫ້ທ່ານທັງຫຼາຍ ໃຫ້ຈະເລີນງອກງາມໃນສິນໃນທຳ, ຂໍມີອາຍຸໝັ້ນຂວັນຍືນ, ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະ ຊັບສົມບັດ ປະກອບສຳມາອາຊີບໃດໆ ກໍຂໍໃຫ້ມີເງິນມີທອງ ຂອງກິນຂອງໃຊ້ບໍ່ອຶດບໍ່ຢາກ, ຂໍໃຫ້ປະພຶດປະຕິບັດທຳສະດວກ, ໄດ້ຮູ້ແຈ້ງເຫັນຈິງໃນຫຼັກຄຳສອນຂອງພະສຳມາສຳພຸດທະເຈົ້າ ເພື່ອຈະນຳຕົນຂອງຕົນໃຫ້ພົ້ນຈາກທຸກເຖິງສຸກອັນໄພບູນ ກ່າວຄືມັກຜົນນິບພານ ໃນບໍ່ຊ້າບໍ່ນານ ຈົ່ງທຸກທ່ານທຸກຄົນດ້ວຍເທີ້ນ. ສາທຸ.